ເຊີນິດຈະມາສອນພວກນ້ອງກ່ຽວກັບການປຸງແຕ່ງທາດລະລາຍເນາະ, ຈະມາແນະນຳບົດຮຽນທີ່ສຳຄັນເນາະ ຢູ່ໃນບົດຮຽນທີ 6 ນີ້ ການປຸງແຕ່ງທາດລະລາຍນີ້. ກ່ອນທີ່ຈະເຂົ້າບົດຮຽນເນາະ ອາຈານຊິໄດ້ອະທິບາຍເນາະ ຜ່ານໆ ກ່ຽວກັບການປຸງແຕ່ງທາດລະລາຍ. ຄຳວ່າການປຸງແຕ່ງທາດລະລາຍນີ້ເນາະ ແມ່ນມັນມີຄວາມສຳຄັນຫຼາຍຢູ່ໃນຫ້ອງທົດລອງເນາະ, ຢູ່ໃນການທົດລອງ ບໍ່ວ່າຈະເປັນການທົດລອງໃດການທົດລອງໜຶ່ງກໍຕາມ, ຖ້າວ່າເຮົາໄດ້ໃຊ້ທາດລະລາຍປຶບເນາະ, ທາດລະລາຍນັ້ນເນາະ ຈະຕ້ອງມີຄວາມເຂັ້ມຂຸ້ນ ແລ້ວກະມີບໍລິມາດທີ່ແນ່ນອນ. ສະນັ້ນ ໃນການປຸງແຕ່ງທາດລະລາຍນີ້ເນາະ ແມ່ນມີຄວາມສຳຄັນ ແລ້ວກະມີຄວາມຈຳເປັນຫຼາຍເນາະ ທີ່ວ່າເຮົາຈະຕ້ອງໄດ້ສຶກສາເນາະ. ບັດນີ້ມາເຂົ້າບົດຮຽນເນາະ, ການປຸງແຕ່ງທາດລະລາຍນີ້ນະ ຈະມີຢູ່ສອງວິທີເນາະ, ພວກນ້ອງຕ້ອງຈື່ໃຫ້ຂຶ້ນໃຈໂລດວ່າມີຢູ່ສອງວິທີ ກໍຄືວິທີທີໜຶ່ງແມ່ນການປຸງແຕ່ງທາດລະລາຍໂດຍທາງກົງ. ການປຸງແຕ່ງທາດລະລາຍໂດຍທາງກົງນີ້ໝາຍເຖິງແນວໃດ? ຕົວຢ່າງຄືວ່າ ເຮົາຊິເອົາເກືອລະລາຍໃນນ້ຳເນາະ, ຕົວຢ່າງຄືອັນນີ້ແມ່ນຈອກບີກເກີເນາະ, ອັນນີ້ຕົວຢ່າງແມ່ນຈອກບີກເກີນີ້ນະເນາະ, ອັນນີ້ແມ່ນ 100 ມິນລີລິດ 200 ມິນລີລິດ. ເຮົາຊິເອົາເກືອລະລາຍໃນນ້ຳ ແລ້ວຢາກໄດ້ບໍລິມາດ 200 ມິນລີລິດແມ່ນບໍ່? ການປຸງແຕ່ງໂດຍທາງກົງນີ້ ເຂົາຈະເຮັດຈັ່ງຊີ້, ທຳອິດເນາະ ເອົາເກືອລົງໄປກ່ອນ, ເອົາເກືອລົງ ເອົາເກືອລົງໄປນີ້ ແມ່ນເກືອ ເອົາເກືອລົງໄປກ່ອນ. ຫຼັງຈາກນັ້ນ ເອົານ້ຳລົງບາດນີ້ເນາະ, ເອົານ້ຳລົງໄປ ເອົານ້ຳລົງໄປສ່ຳໃດສ່ຳໜຶ່ງກ່ອນກໍໄດ້ ແລ້ວຄົນເກືອໃຫ້ມັນລະລາຍເຂົ້າກັນ. ຈາກນັ້ນຈຶ່ງຄ່ອຍເອົານ້ຳເນາະລົງໄປອີກບາດທີສອງ. ຖ້າວ່າເຮົາຢາກໄດ້ບໍລິມາດ 200 ມິນລີລິດເນາະ, ໃຫ້ເຮົາເອົາເທນ້ຳລົງໄປໃຫ້ໄດ້ປະລິມານ 200 ມິນລີລິດເນາະ. ແລ້ວຈຶ່ງຄົນເຂົ້າກັນ ຄົນໆໆໆເຂົ້າກັນເນາະ, ແລ້ວເຮົາຈະໄດ້ທາດລະລາຍເກືອທີ່ມີບໍລິມາດຢູ່ 200 ມິນລີລິດເນາະ, ເຫັນບໍ່? ນີ້ເນາະ ການປຸງແຕ່ງທາດລະລາຍໂດຍທາງກົງແມ່ນເຂົາເຈົ້າຈະເຮັດແບບນີ້ເນາະ. ທຳອິດແມ່ນເອົາທາດຖືກລະລາຍລົງໄປກ່ອນ, ທາດຖືກລະລາຍຈະແມ່ນເກືອເນາະ. ສະນັ້ນ ການປຸງແຕ່ງທາດລະລາຍໂດຍທາງກົງນີ້ແມ່ນມັນກໍມີຄວາມສະດວກສະບາຍຢູ່ບ່ອນໜຶ່ງເນາະ, ແລ້ວກໍບໍ່ມີຄວາມສັບສົນຫຼາຍເນາະ. ເຊິ່ງວ່າການປຸງແຕ່ງທາດລະລາຍໂດຍທາງກົງນີ້ເນາະ ສູດຄິດໄລ່ແມ່ນມັນຈະມີຢູ່ສອງສູດ ຫຼືວ່າສູດດຽວກໍໄດ້ເນາະ, ແຕ່ວ່າມັນແຍກອອກເປັນຢູ່ສອງສູດເນາະ, ກໍຄືສູດທີໜຶ່ງແມ່ນ N ເທົ່າກັບ CV ສ່ວນໃຫ້ 1000. ສູດນີ້ພວກນ້ອງຈະໄດ້ນຳໃຊ້ຢູ່ໃນການຄິດໄລ່ແກ້ແບບຝຶກຫັດທ້າຍບົດກໍມີເນາະ, ເຊິ່ງວ່າ N ເນາະ N ເຮົາຈະແຍກອອກມາ N ຈະເທົ່າກັບ M ນ້ອຍສ່ວນໃຫ້ M ໃຫຍ່. M ນ້ອຍແມ່ນມວນສານຂອງທາດຖືກລະລາຍ, M ໃຫຍ່ແມ່ນມວນສານໂມເລກຸນ. ມວນສານໂມເລກຸນໝາຍເຖິງມວນສານທີ່ວ່າຢູ່ໃນຕາຕະລາງທາດມູນຫັ້ນນະເນາະ, ຕົວຢ່າງຄືແມ່ນເກືອກັບນາຕີກັບລວມ ກໍເອົາມວນສານໂມເລກຸນຂອງນາຕີຢູ່ໃນທາດລະລາຍຫັ້ນ ບວກໃຫ້ມວນສານໂມເລກຸນຂອງກະລໍເນາະ 35.5 ບວກໃຫ້ 23 ແມ່ນບໍ່ເນາະ? ກໍເປັນມວນສານໂມເລກຸນຂອງທາດຖືກລະລາຍເນາະ. N ແມ່ນບໍລິມາດ ຂໍໂທດເນາະ N ເນາະ ແມ່ນຈຳນວນໂມເລກຸນ ຫຼືວ່າຈຳນວນອີອົງເນາະ. N0 ເນາະ ແມ່ນຈຳນວນອາໂວກາໂດ, ຈຳນວນອາໂວກາໂດແມ່ນເທົ່າໃດ? 6.02 ຄູນ 10 ກຳລັງ 23 ແມ່ນບໍ່ເນາະ? V ແມ່ນບໍລິມາດເນາະ, V0 ເນາະ ແມ່ນບໍລິມາດໃນເງື່ອນໄຂມາດຕະຖານກໍຄືເທົ່າໃດ? 22.4 ລິດ ແມ່ນບໍ່ເນາະ? V ບໍລິມາດໃນເງື່ອນໄຂມາດຕະຖານເນາະ. ສຳລັບການປຸງແຕ່ງທາດລະລາຍໂດຍທາງກົງກໍມີສ່ຳນີ້, ຈື່ສູດນີ້ ສູດນີ້ເນາະ ຫຼືວ່າຈື່ງ່າຍໆວ່າ N ເທົ່າກັບ CV ສ່ວນ 1000 ເນາະ, N ນ້ອຍກໍເທົ່າກັບ N ເທົ່າກັບ M ນ້ອຍສ່ວນ M ໃຫຍ່ເນາະ ຫຼືວ່າອັນນີ້ແມ່ນສູດຄິດໄລ່ອີ່ຫຍັງນີ້ນະ ຈຳນວນໂມນແມ່ນບໍ່? N ເທົ່າກັບ M ນ້ອຍສ່ວນ M ໃຫຍ່ເນາະ, ຄິດງ່າຍໆສ່ຳນີ້. ສ່ວນສອງໂຕນີ້ບາງເທື່ອກໍບໍ່ຄ່ອຍໄດ້ໃຊ້ເນາະ, ແຕ່ວ່າໂຕທີ່ວ່າໄດ້ໃຊ້ນີ້ແມ່ນໂຕນີ້ແຫຼະ N ເທົ່າກັບ M ນ້ອຍສ່ວນໃຫ້ M ໃຫຍ່ເນາະ. ເພາະວ່າບົດເລກບາງເທື່ອເຂົາໃຫ້ຄວາມເຂັ້ມຂຸ້ນມາ ໃຫ້ບໍລິມາດມາ ແຕ່ເຂົາບໍ່ໃຫ້ຈຳນວນໂມນມາ, ສະນັ້ນເຮົາຕ້ອງໄດ້ຊອກຫາຈຳນວນໂມນ ໃຊ້ສູດແບບນີ້ເນາະ. ບາດນີ້ ການປຸງແຕ່ງທາດລະລາຍວິທີທີສອງເນາະ ກໍຄືການປຸງແຕ່ງທາດລະລາຍໂດຍເຮັດໃຫ້ຄວາມເຂັ້ມຂຸ້ນເພີ່ມຂຶ້ນ ຫຼື ເຈືອຈາງລົງເນາະ. ອັນທຳອິດແມ່ນການປຸງແຕ່ງໂດຍທາງກົງ, ອັນທີສອງແມ່ນການປຸງແຕ່ງໂດຍເຮັດໃຫ້ຄວາມເຂັ້ມຂຸ້ນເພີ່ມຂຶ້ນ ຫຼື ເຈືອຈາງລົງ. ເປັນຫຍັງຄືວ່າຈັ່ງຊີ້? ການເຮັດໃຫ້ຄວາມເຂັ້ມຂຸ້ນເພີ່ມຂຶ້ນ, ລູກສອນຂຶ້ນເທິງໝາຍເຖິງການເຮັດໃຫ້ຄວາມເຂັ້ມຂຸ້ນໂດຍເພີ່ມຂຶ້ນເນາະ. ຖ້າວ່າເຮົາຢາກໃຫ້ຄວາມເຂັ້ມຂຸ້ນເພີ່ມຂຶ້ນ ຕົວຢ່າງຄືເຮົາເກືອລະລາຍໃນນ້ຳນີ້ແຫຼະ ເຮົາຢາກໃຫ້ມັນມີລົດຊາດທີ່ມັນມີຄວາມເຂັ້ມຂຸ້ນຫຼາຍ ເຮົາກໍຕ້ອງເອົາທາດຖືກລະລາຍຕື່ມລົງ ແມ່ນບໍ່? ສະນັ້ນ ຖ້າເຮົາຢາກໃຫ້ຄວາມເຂັ້ມຂຸ້ນເພີ່ມຂຶ້ນຫຼາຍ ເຮົາກໍຕ້ອງເອົາເກືອນີ້ໃສ່ຫຼາຍໆ ແມ່ນບໍ່? ຕ້ອງເອົາເກືອຕື່ມລົງ ຢາກໃຫ້ມັນມີຄວາມເຂັ້ມຂຸ້ນເທົ່າໃດ ຫຼືວ່າມັນຢາກໃຫ້ມັນມີລົດຊາດເຄັມສ່ຳໃດ ກໍຕ້ອງເອົາເກືອຕື່ມລົງເນາະ. ອັນນີ້ແມ່ນຖ້າວ່າຢາກໃຫ້ມີຄວາມເຂັ້ມຂຸ້ນເພີ່ມຂຶ້ນ. ແຕ່ວ່າສອງ ບາດນີ້ ຖ້າວ່າຢາກໃຫ້ຄວາມເຂັ້ມຂຸ້ນຫຼຸດລົງ ຫຼືວ່າເຈືອຈາງລົງເນາະ ເຮົາຈະຕ້ອງຕື່ມນ້ຳ ຕື່ມນ້ຳ ຫຼືວ່າຕື່ມຕົວທາດລະລາຍ ຖືກຕ້ອງທີ່ສຸດເນາະ. ຖ້າວ່າເຮົາຢາກໃຫ້ມັນເຈືອຈາງລົງ ເຮົາກໍຕ້ອງເອົາທາດລະລາຍ ຫຼືວ່າທາດລະລາຍຕື່ມລົງເນາະ ແມ່ນບໍ່? ເຊິ່ງວ່າເນາະ ຢູ່ໃນການປຸງແຕ່ງທາດລະລາຍໂດຍເຮັດໃຫ້ຄວາມເຂັ້ມຂຸ້ນເພີ່ມຂຶ້ນ ຫຼື ເຈືອຈາງລົງນີ້ນະ ສູດທີ່ຄິດໄລ່ເນາະ ຈະມີຢູ່ສອງສູດຄືກັນຫັ້ນແຫຼະເນາະ ກໍຄືມີສູດ C1V1 ເທົ່າກັບ C2V2. C1V1 ກໍໝາຍເຖິງວ່າຄວາມເຂັ້ມຂຸ້ນທີໜຶ່ງ ບໍລິມາດທີໜຶ່ງເນາະ ແລ້ວກະຄວາມເຂັ້ມຂຸ້ນຄັ້ງທີສອງ ແລ້ວກະບໍລິມາດຄັ້ງທີສອງເນາະ. ເຊິ່ງວ່າຖ້າວ່າເຮົາຢາກໃຫ້ທາດລະລາຍນີ້ເຈືອຈາງລົງນີ້ນະເນາະ ໃນການຕື່ມນ້ຳກັ່ນເນາະ ຢູ່ໃນການທົດລອງສ່ວນຫຼາຍເຂົາເຈົ້າຈະໃຊ້ນ້ຳກັ່ນເນາະ ໃນການເຮັດໃຫ້ທາດລະລາຍເຈືອຈາງລົງນີ້ນະເນາະ. ເຊິ່ງວ່າຖ້າວ່າເຮົາໃຊ້ນ້ຳກັ່ນໃນການເຮັດໃຫ້ທາດລະລາຍເຈືອຈາງລົງເນາະ ວິທີຄິດໄລ່ນະ ສູດບໍລິມາດນີ້ນະ ມັນຈະຕ້ອງເທົ່າກັບ V2 ລົບໃຫ້ V1 ເນາະ ອັນນີ້ນະ. ບາດນີ້ມາເບິ່ງປະເດັນທີສອງເນາະ ປະເດັນທີສອງແມ່ນການປ່ຽນແປງຫົວໜ່ວຍຄວາມເຂັ້ມຂຸ້ນ ການປ່ຽນຫົວໜ່ວຍຄວາມເຂັ້ມຂຸ້ນ. ຢູ່ໃນຂໍ້ນີ້ນະ ຈະຕົກຢູ່ໂລແມກທີສາມ ຢູ່ໃນປຶ້ມບົດຮຽນນະ ຈະຕົກຢູ່ໃນໂລແມກທີສາມເດີ ການປ່ຽນຫົວໜ່ວຍຄວາມເຂັ້ມຂຸ້ນເນາະ. ເຊິ່ງວ່າຂໍ້ນີ້ເນາະ ໃຫ້ພວກນ້ອງຈັບປະເດັນງ່າຍໆ ກໍຄືວ່າມີສາມປະເດັນເນາະ ກໍຄືການປ່ຽນແປງຫົວໜ່ວຍຄວາມເຂັ້ມຂຸ້ນຈະມີຢູ່ສາມແບບເນາະ ກໍຄື ໜຶ່ງແມ່ນປ່ຽນແປງສ່ວນຮ້ອຍໂດຍມວນສານຕໍ່ມວນສານເນາະ ເປັນໂມນຕໍ່ລິດເນາະ. ສອງແມ່ນສ່ວນຮ້ອຍໂດຍມວນສານຕໍ່ບໍລິມາດ ເປັນໂມນຕໍ່ລິດຄືກັນ. ສາມແມ່ນການປ່ຽນຄວາມເຂັ້ມຂຸ້ນເປັນຄວາມເຂັ້ມຂຸ້ນຈາກໂມລາລິຕີເນາະ ເປັນນໍມາລິຕີເນາະ. ໂຕນີ້ນີ້ຄ່ອນຂ້າງຈະ ບາງນ້ອງນັກຮຽນຫຼາຍໆຄົນເນາະ ອາດຈະງົງໂຕນີ້ ແຕ່ວ່າທ້າຍວິດີໂອອາຈານຊິພາແກ້ເປັນຕົວຢ່າງໃຫ້ຈັກສອງຂໍ້ເນາະ. ເຊິ່ງວ່າຢູ່ໃນໂຕນີ້ເນາະ ການປ່ຽນແປງຄວາມເຂັ້ມຂຸ້ນ ການປ່ຽນແປງຫົວໜ່ວຍຄວາມເຂັ້ມຂຸ້ນເນາະ ມີສາມວິທີ ປ່ຽນແປງສ່ວນຮ້ອຍໂດຍມວນສານຕໍ່ມວນສານ, ມວນສານຕໍ່ບໍລິມາດ ແລ້ວກະປ່ຽນຄວາມເຂັ້ມຂຸ້ນເປັນໂມລາລິຕີເປັນນໍມາລິຕີ. ເຊິ່ງວ່າສູດເນາະ ສ່ວນຮ້ອຍໂດຍມວນສານຕໍ່ມວນສານນີ້ນະ ມັນຈະມີສູດທີ່ສຳຄັນເນາະ ທີ່ຈະໄດ້ໃຊ້ຢູ່ໃນໂຕນີ້ນະ ກໍຄືມີ C ເທົ່າກັບເປີເຊັນຄູນໃຫ້ 10 ຄູນໃຫ້ D ສ່ວນໃຫ້ມວນສານໂມເລກຸນ ຫຼືວ່າ M ເນາະ. ເຊິ່ງວ່າ C ນີ້ໝາຍເຖິງຄວາມເຂັ້ມຂຸ້ນເນາະ ເປີເຊັນນີ້ແມ່ນເຂົາເຈົ້າຈະໃຫ້ມາຢູ່ແລ້ວເນາະ ເຂົາເຈົ້າຈະໃຫ້ມາຢູ່ແລ້ວ. 10 ນີ້ກໍແມ່ນເຂົາເຈົ້າ ມັນເປັນຄ່າຕາຍໂຕເລີຍໂຕນີ້ເນາະ. D ໝາຍເຖິງຄວາມໜາແໜ້ນເນາະ ຄວາມໜາແໜ້ນ ຢູ່ໃນບົດເລກໂຕນີ້ເນາະ ແມ່ນເຂົາເຈົ້າຈະໃຫ້ຄວາມໜາແໜ້ນມາເນາະ ເຂົາເຈົ້າຈະໃຫ້ຄວາມໜາແໜ້ນມາ. M ໂຕນີ້ໝາຍເຖິງມວນສານໂມເລກຸນ ເປັນມວນສານໂມເລກຸນ. ເຊິ່ງວ່າຖ້າຕົວຢ່າງຄືວ່າເຂົາເຈົ້າບໍ່ໃຫ້ D ມາ ແຕ່ວ່າເຂົາໃຫ້ສອງໂຕນີ້ມາເນາະ ໃຫ້ມວນສານເປັນກຣາມ ແລ້ວກະໃຫ້ບໍລິມາດມາ ເຮົາກໍສາມາດຊອກ V ໄດ້ເນາະ V ເທົ່າກັບ M ນ້ອຍສ່ວນໃຫ້ D ເນາະ. ບາດນີ້ສ່ວນຮ້ອຍໂດຍມວນສານຕໍ່ບໍລິມາດເນາະ ສູດນີ້ກັບສູດນີ້ມັນຈະຄ້າຍໆຄືກັນເນາະ ມັນຈະເປັນສອງກໍລະນີເນາະ ແຕ່ວ່າມັນຈະຄ້າຍໆຄືກັນ ຄືຢູ່ໃນນີ້ ສູດນີ້ແມ່ນມັນຈະມີ D ມາກ່ຽວຂ້ອງ ແຕ່ວ່າຖ້າວ່າເປັນສ່ວນຮ້ອຍໂດຍມວນສານຕໍ່ບໍລິມາດແມ່ນ D ເນາະ ຫຼືວ່າຄວາມໜາແໜ້ນແມ່ນບໍ່ຈຳເປັນເນາະ ບໍ່ຈຳເປັນຈະຕ້ອງເອົາມາໄລ່ກໍໄດ້ ແລ້ວເຂົາເຈົ້າກໍບໍ່ໃຫ້ມາອີກໄດ໋ເນາະ. ຢູ່ໃນສູດນີ້ແມ່ນ C ເທົ່າກັບເປີເຊັນຄູນ 10 ສ່ວນໃຫ້ M ໃຫຍ່ເລີຍເນາະ. ກໍລະນີນີ້ນະ ເປັນຈັ່ງໃດ ສູດໃດໃຊ້ຈັ່ງໃດ ກໍຖ້າໄປເບິ່ງຢູ່ນຳ ອາຈານເຮັດຄລິບອັດວິດີໂອ ແກ້ບົດຝຶກຫັດທ້າຍບົດເນາະ ລອງໄປເບິ່ງເດີ ຕົວໃດໃຊ້ຈັ່ງໃດເນາະ. ແຕ່ວ່າຢູ່ໃນນີ້ປຽບທຽບໃຫ້ເບິ່ງເນາະ ມັນຈະຕ່າງກັນຢູ່ບ່ອນວ່າ ຖ້າວ່າເປັນມວນສານຕໍ່ບໍລິມາດ ແມ່ນຈະບໍ່ມີ D ມາກ່ຽວຂ້ອງ, ຖ້າວ່າເປັນມວນສານຕໍ່ມວນສານ ຈະຕ້ອງມີ D ມາກ່ຽວຂ້ອງ, ເຊິ່ງວ່າ D ນີ້ແມ່ນເຂົາໃຫ້ມາຢູ່ແລ້ວຢູ່ໃນບົດເລກເນາະ. ບາດນີ້ການປ່ຽນແປງຄວາມເຂັ້ມຂຸ້ນໂມລາລິຕີເປັນນໍມາລິຕີເນາະ, ສູດແມ່ນນໍມາລິຕີເນາະ ຫຼືວ່າ N ໃຫຍ່ລາໆເນາະ, ອັນນີ້ແມ່ນຂຽນຫຍໍ້ເນາະ, N ເທົ່າກັບ M ຄູນໃຫ້ຈຳນວນທຽບເທົ່າເນາະ, ຈຳນວນທຽບເທົ່າເຂົາເຈົ້າກໍໃຫ້ມາເນາະ. ບັດນີ້ລອງໄປເບິ່ງ ອາຈານຊິແກ້ຕົວນີ້ໃຫ້ເບິ່ງເນາະ ວ່າມັນໄລ່ແນວໃດ ຂໍ້ສຸດທ້າຍເນາະ. ເຮົາມາເບິ່ງຕົວຢ່າງການຄິດໄລ່ຄວາມເຂັ້ມຂຸ້ນໂມລາລິຕີເປັນນໍມາລິຕີເນາະ. ພວກນ້ອງລອງສັງເກດເບິ່ງດີເດີເນາະ. ຕົວຢ່າງເຂົາຈະວ່າຈົ່ງຄິດໄລ່ເປັນນໍມາລິຕີເນາະ ຂອງທາດລຸ່ມນີ້. ຂໍ້ ກ ທາດລະລາຍນາຕີຮີດຣອກຊິດ 0.2 ໂມລາລິຕີເນາະ. ລອງແກ້ເບິ່ງເດີ ຂໍ້ ກ ຂໍ້ ກ ຢູ່ໃນນີ້ ຂໍ້ ກ ນີ້ນະ ເຮົາຮູ້ຫຍັງເດ ເຮົາຮູ້ໂມລາລິຕີແມ່ນບໍ່? ເຮົາຮູ້ໂມລາລິຕີເທົ່າກັບ 0.2 ແມ່ນບໍ່ເນາະ? ແລ້ວບັດນີ້ສູດເຂົາເຈົ້າບອກວ່າ ນໍມາລິຕີເທົ່າກັບໂມລາລິຕີຄູນໃຫ້ຈຳນວນທຽບເທົ່າ ແມ່ນບໍ່? ຄູນໃຫ້ຈຳນວນທຽບເທົ່າເນາະ. ເຮົາກໍແທນໃນສູດເລີຍ ໂມລາລິຕີແມ່ນເທົ່າໃດ? 0.2 ຄູນໃຫ້ຈຳນວນທຽບເທົ່ານີ້ ໃຫ້ເຮົາເບິ່ງຢູ່ໃສ? ເບິ່ງຢູ່ນີ້ເລີຍນີ້ນະ ເບິ່ງຢູ່ນີ້ ນາຕີຮີດຣອກຊິດເນາະ ຢູ່ໃນນີ້ເນາະ. ນາຕີຮີດຣອກຊິດນີ້ນະ ແມ່ນຈຳນວນທຽບເທົ່າ ແມ່ນເຮົາເບິ່ງແມ່ນໜຶ່ງເນາະ ເບິ່ງແມ່ນໜຶ່ງ. ສະນັ້ນ ນໍມາລິຕີຈຶ່ງເທົ່າກັບ 0.2 ເນາະ ນໍມາລິຕີເນາະ ເຫັນບໍ່? ອັນນີ້ແມ່ນຖ້າໃຊ້ສູດ ແຕ່ພວກນ້ອງຈະສັບສົນວ່າ ອ້າວ ອາຈານ ໜຶ່ງນີ້ເຮົາເບິ່ງຈັ່ງໃດເນາະ? ຖ້າຢາກຮູ້ວ່າຈຳນວນທຽບເທົ່າເບິ່ງຈັ່ງໃດ ມີອີກວິທີໜຶ່ງ ຂໍລຶບເນາະ ອັນນີ້ແມ່ນວິທີຈຳນວນທຽບເທົ່າເດີ ມີອີກວິທີໜຶ່ງ ອັນນີ້ຂໍລຶບກ່ອນ. ຖ້າວ່າເບິ່ງຈຳນວນທຽບເທົ່າ ເຮົາຕ້ອງເອົານາຕີຮີດຣອກຊິດນີ້ມາແຕກເນາະ ມາແຕກອອກ ເຮັດເປັນສົມຜົນແຕກອອກ. ນາຕີຮີດຣອກຊິດ ເມື່ອທີ່ວ່າເຮົາແຕກອອກຈາກກັນນີ້ນະ ມັນຊິໄດ້ເປັນນາຕີບວກໃຫ້ OH ລົບເນາະ. ທຸກໆສົມຜົນເນາະ ມັນຈະຕ້ອງປະກອບມີອີອົງບວກ ແລະ ອີອົງລົບຈັບເຂົ້າກັນ ມັນຈຶ່ງຊິເປັນໂມເລກຸນແບບນີ້ເນາະ ເປັນໂມເລກຸນດຽວແບບນີ້ເນາະ. ບາດນີ້ໃຫ້ເຮົາສັງເກດຈຳນວນທຽບເທົ່າແມ່ນສັງເກດຈຳນວນອີອົງລົບເນາະ ສັງເກດຈຳນວນອີອົງລົບຢູ່ທາງທ້າຍເນາະ ຄືຢູ່ໃນທາດຈັ່ງຊີ້ນະເນາະ ທາດປະສົມຈັ່ງຊີ້ນະ ໃຫ້ເຮົາສັງເກດເບິ່ງໂຕນີ້ແຫຼະ ເບິ່ງສອງທາດທາງຫຼັງ ຫຼືວ່າຈຳນວນອີອົງລົບເນາະ ຈຳນວນອີອົງລົບ ຄືຢູ່ໃນນີ້ ນາຕີບວກກັບ OH ລົບ ສະແດງວ່ານາຕີບວກນີ້ໝາຍເຖິງມັນມີຄ່າເຄມີແມ່ນບວກໜຶ່ງ OH ລົບກໍມີຄ່າເຄມີເທົ່າກັບລົບໜຶ່ງເນາະ. ສະນັ້ນຈຳນວນທຽບເທົ່າຢູ່ໃນຂໍ້ ກ ເນາະ ນາຕີຮີດຣອກຊິດນີ້ນະ ເຂົາເຈົ້າຈຶ່ງເວົ້າວ່າແມ່ນໜຶ່ງ ເຫັນບໍ່ເນາະ? ນີ້ແຫຼະຈຳນວນທຽບເທົ່າເນາະ ຫຼືວ່າເຮົາຈະເຮັດຈັ່ງຊີ້ກໍໄດ້ ປຽບທຽບກໍຄື ອັນນີ້ແມ່ນ BD2 ເດີ ເຮົາປຽບທຽບຈັ່ງຊີ້ ອັນເບິດນີ້ນະເນາະ 1 ໂມລາລິຕີນີ້ນະ ຈະມີຢູ່ ອັນນີ້ແມ່ນໜຶ່ງນອກມານເນາະ. ບັດນີ້ເຂົາເຈົ້າໃຫ້ມາແມ່ນເທົ່າໃດ? 0.2 ໂມລາລິຕີ ນອກມານມັນຊິເທົ່າເທົ່າໃດອີກ ແມ່ນບໍ່? ສະນັ້ນເຮົາກໍຄູນເລີຍ ອີກກໍເທົ່າກັບ ນີ້ ຄູນນີ້ກໍເປັນ 0.2 ຄູນໜຶ່ງ ຫານໃຫ້ 0.2 ເນາະ ສະນັ້ນ ອີກກໍຕ້ອງເທົ່າກັບ 0.2 ນອກມານຄືເກົ່າເນາະ ເຫັນບໍ່? ແຕ່ວ່າວິທີນີ້ນີ້ມັນຊິຍາວຢູ່ ຕ່າງແຕ່ວ່າເຮົາຊິເບິ່ງງ່າຍໆເນາະ ເຮົາຊິເຂົ້າໃຈງ່າຍ ຫຼືວ່າຖ້າວ່ານັກຮຽນຜູ້ໃດທີ່ວ່າມີຄວາມເຂົ້າໃຈຢູ່ແລ້ວເນາະ ຈະແກ້ແບບລັດໆເລີຍກໍໄດ້. ສັງເກດເບິ່ງແຕ່ໂຕອີອົງລົບຢູ່ໃນໂຕນີ້ນະ ຢູ່ໃນອັນທາດນີ້ນະ ເຫັນບໍ່? ຢູ່ໃນທາດນີ້ ທາດປະສົມນີ້ ມັນຈະມີສອງທາດ ຄືທາດທາງໜ້າແມ່ນ Na ທາດທາງຫຼັງແມ່ນ OH ລົບ ແມ່ນບໍ່? ຈື່ໄວ້ສະເໝີວ່າທາດຢູ່ທາງໜ້າຈະເປັນໄຟຟ້າບັນຈຸບວກ ທາດທາງຫຼັງຈະເປັນໄຟຟ້າບັນຈຸລົບ. ເບິ່ງແຕ່ທາດທາງຫຼັງເລີຍ ຖ້າວ່າທາດທາງຫຼັງບໍ່ມີຫຍັງນີ້ນະເນາະ ກໍເທົ່າກັບໜຶ່ງເນາະ. ບັດນີ້ມາເບິ່ງຂໍ້ທີສອງ ບັດນີ້ເບິ່ງຂໍ້ທີສອງ ຂໍ້ ຂ ໄຂ່ ຂໍ້ ຂ ໄຂ່ ອາຈານຊິອະນຸຍາດໄລ່ແບບເມື່ອກີ້ເລີຍເນາະ. ຂຽນສົມຜົນມັນອອກມາ H2SO4 ແມ່ນອາຊິດຊູນຟູຣິກເນາະ. ຢູ່ໃນນີ້ແຕກອອກມັນຈະໄດ້ເປັນຫຍັງ? ມັນຈະໄດ້ເປັນ H ບວກໃຫ້ SO4 ສອງລົບເນາະ. ຢູ່ໃນນີ້ເຫັນບໍ່? ເຮົາຈະສັງເກດເຫັນວ່າ SO4 ມັນມີສອງລົບ, ສະນັ້ນເຮົາເບິ່ງງ່າຍໆເນາະ, ເບິ່ງງ່າຍໆເລີຍວ່າຈຳນວນທຽບເທົ່າຂອງມັນກໍຕ້ອງເທົ່າກັບສອງເນາະ. ອັນນີ້ແມ່ນເບິ່ງວິທີແບບປຽບທຽບຈັ່ງຊີ້, ແຕ່ວ່າຖ້າວ່າພວກເຈົ້າຊິເບິ່ງແບບສົມຜົນແບບນີ້ ໂດຍທີ່ວ່າບໍ່ຕ້ອງແຈກອອກ, ເບິ່ງງ່າຍໆເລີຍວ່າ ໃນເມື່ອທີ່ວ່າທາດປະສົມແບບນີ້ນະ ໃຫ້ຈື່ໄວ້ເລີຍວ່າ ຖ້າວ່າທາດສອງທາດມັນມາຢູ່ນຳກັນເນາະ, ມັນຈະແລກປ່ຽນຄ່າເຄມີກັນຢູ່ເນາະ, ຄ່າເຄມີຢູ່ເທິງນີ້ນະ ມັນຊິແລກປ່ຽນກັນເນາະ, ມັນຊິແລກປ່ຽນກັນ. ໂຕນີ້ນີ້ແມ່ນໜຶ່ງເນາະ, ມັນຊິແລກປ່ຽນກັນ, ແລກປ່ຽນກັນຢູ່ຈັ່ງໃດ? ຮີໂດຣເຊນມີຄ່າເຄມີຕາຍຕົວແມ່ນບວກໜຶ່ງ, SO4 ມີຄ່າເຄມີຕາຍຕົວແມ່ນລົບສອງ. ສະນັ້ນ ເວລາມັນມາຢູ່ນຳກັນປຶບນີ້ນະ ເປັນທາດປະສົມນີ້ນະ ຄ່າເຄມີມັນຈະສະຫຼັບກັນຢູ່. ຕົວຢ່າງຄືອາຈານຂຽນອອກມາເລີຍ SO4 ເຫັນບໍ່? ເຫັນບໍ່? ບາດນີ້ຄ່າໂຕນີ້ SO4 ກໍຕ້ອງມາຢູ່ຂອງ ນີ້ ມັນຊິມາຢູ່ຂອງ ມາຫ້ອຍຢູ່ຮີໂດຣເຊນ, ຄ່າຂອງຮີໂດຣເຊນຈະມາຫ້ອຍຢູ່ຄ່າຂອງ SO4 ເນາະ, ເຊິ່ງວ່າໜຶ່ງນີ້ເຮົາບໍ່ຫ້ອຍແມ່ນບໍ່? ຈາກນັ້ນເມື່ອທີ່ວ່າໂຕນີ້ມາຢູ່ໂຕນີ້ ມັນຈຶ່ງກາຍເປັນຮີໂດຣເຊນຫ້ອຍສອງ SO ຫ້ອຍສີ່. ທຳມະດາມັນກໍຕ້ອງຫ້ອຍໜຶ່ງແມ່ນບໍ່? ແຕ່ວ່າຫຍັງ? ໜຶ່ງເນາະ ເຮົາບໍ່ຈຳເປັນຕ້ອງຂຽນກໍໄດ້. ສະນັ້ນມັນຈະເປັນອາຊິດຊູນຟູຣິກເນາະ, H ຫ້ອຍສອງ SO ຫ້ອຍສີ່ເລີຍເນາະ. ແລ້ວບາດນີ້ວິທີເບິ່ງເນາະ, ບໍ່ແມ່ນວ່າ SO4 ນີ້ ເອົ້າ ມັນບໍ່ມີຫຍັງຢູ່ເທິງນີ້ ສະແດງວ່າມັນມີໜຶ່ງ ບໍ່ແມ່ນເນາະ. ເຮົາເບິ່ງຄ່າເຄມີຂອງມັນເນາະ, ເພາະວ່າຄ່າເຄມີຂອງມັນສະຫຼັບກັນຢູ່. ຄືຈັ່ງຂໍ້ທີໜຶ່ງນີ້ແມ່ນນາຕີຮີໂດຣຊິດນີ້ນະ, ມັນບໍ່ມີຫຍັງຫ້ອຍຢູ່ນີ້ ກໍຍ້ອນວ່າມັນມີຄ່າເຄມີຈາວກັນເນາະ, ໜຶ່ງກັບໜຶ່ງເດ້. ນາຕີໂຕນີ້ກໍມີໜຶ່ງນີ້ນະ, OH ລົບໂຕນີ້ກໍມີໜຶ່ງ, ສະນັ້ນເຮົາຈຶ່ງບໍ່ຫ້ອຍເນາະ, ເພາະມັນຈາວກັນແລ້ວ. ແຕ່ວ່າໂຕນີ້ນີ້ມັນບໍ່ຈາວເນາະ. ຖ້າຢາກເບິ່ງຄ່າເຄມີຂອງ SO4 ມີເທົ່າໃດ ຕ້ອງເບິ່ງຢູ່ໂຕຫ້ອຍຮີໂດຣເຊນ, ຖ້າຢາກເບິ່ງຮີໂດຣເຊນມີເທົ່າໃດ ຕ້ອງເບິ່ງໂຕຫ້ອຍຢູ່ SO4 ນີ້ເນາະ. ສະນັ້ນ H2SO4 ເນາະ, ຈຳນວນທຽບເທົ່າຂອງມັນແມ່ນລົບສອງເນາະ, ລົບສອງ. ແລ້ວບາດນີ້ວິທີປຽບທຽບກໍເຮັດຄືເກົ່າ. ວິທີປຽບທຽບ ວິທີປຽບທຽບເນາະ ກໍເປັນ 1 ໂມລາ ກໍມີເທົ່າກັບ 1 ມາກມາ ແມ່ນບໍ່? ແຕ່ວ່າຢູ່ນີ້ເຂົາ ອັນນີ້ແມ່ນສອງເນາະ ບໍ່ແມ່ນໜຶ່ງເດີ, ສອງ ສອງ. ບາດນີ້ເຂົາເຈົ້າໃຫ້ມາແມ່ນ 0.5 ໂມລາ ຊິມີເທົ່າໃດ? ມາກມາ ແມ່ນບໍ່? ຕ້ອງເປັນແບບນີ້. ສະນັ້ນ x ກໍຕ້ອງເທົ່າກັບ 0.5 ຄູນໃຫ້ສອງ ຫານໃຫ້ໜຶ່ງເນາະ, x ກໍຕ້ອງເທົ່າກັບ ເອົາເທົ່າໃດໂຕນີ້? ຕອບຢູ່ໜຶ່ງມາກມາເນາະ, ເຫັນບໍ່? ສະນັ້ນມັນຈະເປັນຈັ່ງຊີ້. ອັນນີ້ແມ່ນວິທີຄິດໄລ່ເນາະ, ມັນຈະມີສອງແບບ. ເຮົາຊິໄລ່ແບບສູດກໍໄດ້ເນາະ, ຖ້າວ່າເຮົາເຂົ້າໃຈ ເຮົາເບິ່ງເລີຍ ເບິ່ງອອກເລີຍນີ້ນະ, ຈຳນວນທຽບເທົ່ານະ ໃຊ້ສູດແທນໃສ່ງ່າຍເນາະ. ຫຼືວ່າຖ້າຜູ້ໃດທີ່ວ່າຍັງບໍ່ໝັ້ນໃຈວ່າເຮົາຊິຄິດໄລ່ຈຳນວນທຽບເທົ່າມັນຖືກບໍ່, ເຮົາກໍຕ້ອງມາແຕກຈັ່ງຊີ້ເນາະ. ແຕ່ວ່າຕ້ອງໃຫ້ຈື່ສະເໝີວ່າໃນທຸກໆທາດປະສົມນີ້ນະ, ເວລາມັນແຕກອອກ ມັນຈະມີປະກອບດ້ວຍອີອົງບວກ ແລະ ອີອົງລົບເນາະ. ເບິດສ່ຳນີ້ເນາະ. ບັດນີ້ຖ້າວ່າແມ່ນຜູ້ໃດສົນໃຈບົດຮຽນຕໍ່ໄປເນາະ, ອາຈານແມ່ນໄດ້ແກ້ບົດຝຶກຫັດທ້າຍບົດເນາະ ຫຼືວ່າຄຳຖາມທຸກໆຂໍ້ເນາະ ລົງຢູ່ໃນຊ່ອງ. ຢ່າລືມກົດໄລ ກົດແຊ ກົດຕິດຕາມຄລິບວິດີໂອອາຈານເດີ.